ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະເລົ່າກ່ຽວກັບການທີ່ລັດຖະບານລາວຂອງພວກເຮົານັ້ນ ຕັ້ງໜ້າຕັ້ງຕາພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມ ເພື່ອຕອບສະໜອງ ຫຼືວ່າເພື່ອຕອບໂຈດກ່ຽວກັບວິໄສທັດຂອງປະເທດລາວ ໃນການປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼືວ່າປະເທດປິດ ຫຼືວ່າປະເທດແລນລັອກ ທີ່ເຮົາຮູ້ດີກັນໃນພາສາອັງກິດນັ້ນແຫຼະທ່ານຜູ້ຊົມ, ໃຫ້ປະເທດລາວຂອງພວກເຮົານັ້ນ ກາຍມາເປັນປະເທດບໍລິການທາງຜ່ານ ເຊື່ອມໂຍງເຊື່ອມຈອດ ແລະ ກາຍເປັນສູນກາງໂລຈິສຕິກ ຫຼືວ່າ Hub of Logistics ໃນອະນຸພາກພື້ນ ໂດຍສະເພາະແມ່ນໃນອາຊີຕາເວັນອອກສຽງໃຕ້ຂອງພວກເຮົານັ້ນເອງທ່ານຜູ້ຊົມ. ແລະ ອີງໃສ່ທີ່ຕັ້ງຍຸດທະສາດດັ່ງກ່າວນັ້ນ ປະເທດລາວຂອງພວກເຮົາກໍສາມາດເຮັດໄດ້ຢ່າງແນ່ນອນໃນອະນາຄົດອັນໃກ້ນີ້. ໃນວິດີໂອກ່ອນນັ້ນ ຂ້າພະເຈົ້າກໍໄດ້ເລົ່າກ່ຽວກັບຜົນສຳເລັດຂອງໂຄງການເສັ້ນທາງລົດໄຟລາວ-ຈີນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນແລ້ວ ແລະ ໃນວິດີໂອກ່ອນນັ້ນ ຂ້າພະເຈົ້າກໍໄດ້ເລົ່າກ່ຽວກັບຜົນສຳເລັດວ່າ ການຂົນສົ່ງຜູ້ໂດຍສານ, ການຂົນສົ່ງສິນຄ້າ, ໂດຍສະເພາະແມ່ນການຂົນສົ່ງສິນຄ້າຜ່ານແດນ ຜ່ານເສັ້ນທາງລົດໄຟລາວ-ຈີນນັ້ນ ມາຮອດປີ 2026 ນີ້ ນັບຕັ້ງແຕ່ເດືອນ 1 ຫາເດືອນ 6 ນີ້ ການຂົນສົ່ງສິນຄ້າຜ່ານແດນ ຜ່ານເສັ້ນທາງລົດໄຟລາວ-ຈີນນີ້ ຖີບຕົວເຂົ້າໄປ 10 ລ້ານກວ່າໂຕນໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນເຖິງປະສິດທິພາບ ແລະ ຂີດຄວາມສາມາດໃນການລຳລຽງຂົນສົ່ງສິນຄ້າ ແລະ ກໍປະສິດທິພາບຂອງໂຄງການເສັ້ນທາງລົດໄຟລາວ-ຈີນໄດ້ເປັນຢ່າງດີທ່ານຜູ້ຊົມ. ໃນເບື້ອງຕົ້ນການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນນັ້ນ ກໍໄດ້ມີຂະບວນຂົນສົ່ງສິນຄ້າຜ່ານແດນຖືກມື້ລະສາມຖ້ຽວດ້ວຍກັນ, ແຕ່ມາຮອດປັດຈຸບັນນີ້ ການຂົນສົ່ງສິນຄ້າຜ່ານແດນ ຜ່ານເສັ້ນທາງລົດໄຟລາວ-ຈີນນັ້ນ ແມ່ນເພີ່ມຂຶ້ນ 23 ຖ້ຽວຕໍ່ມື້. ນີ້ເປັນການເພີ່ມຂຶ້ນຢ່າງກ້າວກະໂດດ ແລະ ກໍມີໄນຍະສຳຄັນໃນການຂົນສົ່ງສິນຄ້າຜ່ານແດນ ຜ່ານເສັ້ນທາງລົດໄຟລາວ-ຈີນ ທ່ານຜູ້ຊົມ. ເຊິ່ງການຂົນສົ່ງສິນຄ້າຜ່ານແດນ ຜ່ານເສັ້ນທາງລົດໄຟລາວ-ຈີນນີ້ ກໍກວມເອົາ 19 ປະເທດດ້ວຍກັນ. ໃນນັ້ນກໍມີ 10 ປະເທດອາຊຽນຂອງພວກເຮົາ ກໍໄດ້ເຂົ້າມາຊົມໃຊ້ ຫຼືວ່າຂົນສົ່ງສິນຄ້າຜ່ານເສັ້ນທາງລົດໄຟລາວ-ຈີນເຊັ່ນດຽວກັນທ່ານຜູ້ຊົມ, ໂດຍສະເພາະແມ່ນມາເລເຊຍກັບປະເທດໄທນັ້ນ ພວກເຂົາເຈົ້າໄດ້ສົ່ງສິນຄ້າກະເສດ ບໍ່ວ່າຈະເປັນໝາກຖົ່ວລຽນ, ໝາກມັງຄຸດ, ໝາກມ່ວງ ແລະ ກໍໝາກໄມ້ຊະນິດອື່ນໆ ຜ່ານເສັ້ນທາງລົດໄຟລາວ-ຈີນນີ້ ເຂົ້າໄປຍັງປະເທດຈີນ ແລະ ກໍເຂົ້າໄປຍັງສະຫະພາບຢູໂຣບນຳອີກດ້ວຍທ່ານຜູ້ຊົມ. ແລະ ພວກເຮົາຈະສັງເກດເຫັນວ່າ ນີ້ຄືໝາກຜົນ ຫຼືວ່າຄວາມສຳເລັດທີ່ເກີດຂຶ້ນຈາກການຮ່ວມມືລະຫວ່າງລາວກັບຈີນ. ມັນໄດ້ກາຍເປັນສັນຍະລັກທີ່ໂດດເດັ່ນຂອງການຮ່ວມມືສອງປະເທດໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ນອກຈາກເສັ້ນທາງລົດໄຟລາວ-ຈີນຈະຊ່ວຍໃຫ້ລາວບັນລຸເປົ້າໝາຍ ຫຼືວ່າບັນລຸວິໄສທັດຂອງການພັດທະນາປະເທດ, ໂດຍສະເພາະການກຳນົດວິໄສທັດໃຫ້ປະເທດລາວກາຍເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດ ແລະ ປິດຈຸດອ່ອນທີ່ບອກວ່າປະເທດລາວນັ້ນເປັນປະເທດປິດ ບໍ່ມີທາງອອກສູ່ທະເລ, ເປັນຈຸດບອດໃນການພັດທະນາປະເທດ, ໂດຍສະເພາະແມ່ນການລຳລຽງຂົນສົ່ງສິນຄ້ານັ້ນ, ອັນນີ້ສາມາດປິດຈຸດບອດໂຕນີ້ໄດ້ແບບອັດຕະໂນມັດ ແລະ ແບບ 100% ໂດຍສິ້ນເຊີງທ່ານຜູ້ຊົມ. ໃນກອງປະຊຸມທີ່ປະເທດຣັດເຊຍ, ເຊິ່ງລັດຖະບານລາວຂອງພວກເຮົາ, ໂດຍສະເພາະແມ່ນກະຊວງໂຍທາທິການ ແລະ ຂົນສົ່ງນີ້ ກໍໄດ້ເດີນທາງເຂົ້າໄປຮ່ວມກອງປະຊຸມດັ່ງກ່າວນີ້ເຊັ່ນດຽວກັນ ແລະ ກໍໄດ້ເຂົ້າໄປຮ່ວມໂຄງການສຳຄັນໆ, ໂດຍສະເພາະແມ່ນໂຄງການລົດໄຟສາກົນຄໍຣິດໍ 2 ເຊິ່ງໂຄງການດັ່ງກ່າວນີ້ ກໍຈະເຮັດໃຫ້ປະເທດລາວຂອງພວກເຮົານັ້ນ ບັນລຸວິໄສທັດກ່ຽວກັບໃຫ້ປະເທດລາວກາຍເປັນປະເທດບໍລິການທາງຜ່ານນີ້ໄດ້ຕື່ມນຳອີກດ້ວຍທ່ານຜູ້ຊົມ. ເຊິ່ງໂຄງການນີ້ມັນເປັນເສັ້ນທາງເຊື່ອມຈອດນັບຕັ້ງແຕ່ສະຫະພາບຢູໂຣບລົງມາຮອດອາຊີຕາເວັນອອກສຽງໃຕ້ຂອງພວກເຮົາ ແລະ ກໍມີຫົກປະເທດເຂົ້າໄປຮ່ວມໃນໂຄງການດັ່ງກ່າວນີ້ ປະກອບມີປະເທດລາວ, ຫວຽດນາມ, ຈີນ, ຣັດເຊຍ, ຄາຊັກສະຖານ ແລະ ກໍເອສໂຕເນຍ ທ່ານຜູ້ຊົມ. ໂຄງການທີ່ຂ້າພະເຈົ້າກ່າວມານີ້ ມັນຈະຊ່ວຍໃຫ້ປະເທດລາວຂອງພວກເຮົານັ້ນ ກາຍເປັນປະເທດເປີດຫຼາຍຂຶ້ນ ແລະ ທີ່ສຳຄັນ ມັນຈະຊ່ວຍໃຫ້ປະເທດລາວຂອງພວກເຮົາກາຍເປັນ Hub ຫຼືວ່າ Center of Logistics in Southeast of Asia ໄດ້ຢ່າງແນ່ນອນທ່ານຜູ້ຊົມ. ສິ່ງນີ້ມັນຈະນຳຜົນປະໂຫຍດອັນມະຫາສານມາສູ່ປະເທດລາວຂອງພວກເຮົາຢ່າງຫຼີກລ່ຽງບໍ່ໄດ້. ມີຫຼາຍໆປະເທດພ້ອມທີ່ຈະເຂົ້າມານຳໃຊ້ເສັ້ນທາງດັ່ງກ່າວນີ້ແລ້ວ, ບໍ່ວ່າຈະເປັນປະເທດຢູ່ໃນອາຊີຕາເວັນອອກສຽງໃຕ້ ກໍຄືບັນດາປະເທດໃນສະຫະພາບຢູໂຣບ ທີ່ຕ້ອງການຂົນສົ່ງສິນຄ້າ ຫຼືວ່າຕ້ອງການທຳມາຄ້າຂາຍກັບບັນດາປະເທດອາຊີຕາເວັນອອກສຽງໃຕ້ຂອງພວກເຮົານັ້ນ ຈະຕ້ອງໃຊ້ເສັ້ນທາງເຫຼົ່ານີ້ຜ່ານໃນການຂົນສົ່ງສິນຄ້າ ແລະ ທີ່ສຳຄັນ ເສັ້ນທາງນີ້ບັງເອີນຜ່ານປະເທດລາວຂອງພວກເຮົາພໍດີ ໂດຍຈະນຳໃຊ້ເສັ້ນທາງລົດໄຟລາວຈີນນີ້ເປັນຂົວເຊື່ອມຈອດ ເຊື່ອມຕໍ່ເຂົ້າໄປຍັງລະບົບລາງຂອງປະເທດຈີນ, ເຂົ້າໄປຍັງລະບົບລາງຂອງປະເທດຄາຊັກສະຖານ, ເອສໂຕເນຍ ແລະ ກໍໄປຍັງປະເທດຣັດເຊຍ ແລະ ມັນຈະເປັນແລວທາງເຊື່ອມຈອດກັນລະຫວ່າງທະວີບອາຊີກັບສະຫະພາບຢູໂຣບໄດ້ແບບອັດຕະໂນມັດນຳອີກດ້ວຍ ທ່ານຜູ້ຊົມ. ຕໍ່ໄປນີ້ມັນກໍຈະຊ່ວຍສົ່ງເສີມ ຫຼືວ່າດຶງດູດເອົາການລົງທຶນຈາກສະຫະພາບຢູໂຣບ, ຈາກປະເທດຣັດເຊຍ, ຈາກປະເທດຈີນ ຫຼື ຈາກປະເທດອາຊີຕາເວັນອອກສຽງໃຕ້ ທີ່ຕ້ອງການເຂົ້າມາຕັ້ງຖານການຜະລິດຢູ່ໃນປະເທດລາວຂອງພວກເຮົານັ້ນຫຼາຍຂຶ້ນເຊັ່ນດຽວກັນ ທ່ານຜູ້ຊົມ. ເພາະໂຄງການດັ່ງກ່າວນີ້ ນອກຈາກຈະອຳນວຍຄວາມສະດວກ ແລະ ສາມາດດຶງດູດການລົງທຶນໃຫ້ເຂົ້າມາລົງທຶນຢູ່ໃນປະເທດລາວຂອງພວກເຮົາໄດ້ຫຼາຍແລ້ວ, ມັນກໍຍັງເປັນແລວທາງທີ່ຈະຊ່ວຍສະໜັບສະໜູນ ແລະ ກໍຊ່ວຍ ເຂົາເອີ້ນວ່າກະຕຸ້ນບັນຍາກາດການເດີນທາງທ່ອງທ່ຽວລະຫວ່າງປະເທດໃນອາຊີ ແລະ ກໍໃນສະຫະພາບຢູໂຣບຫັ້ນໄດ້ນຳອີກດ້ວຍ ທ່ານຜູ້ຊົມ. ເຊິ່ງເສັ້ນທາງດັ່ງກ່າວນີ້ກໍຖືວ່າເປັນເສັ້ນທາງການເດີນທາງທ່ອງທ່ຽວທີ່ໃຊ້ເວລາດົນ ແລະ ກໍເໝາະກັບນັກທ່ອງທ່ຽວທີ່ຕ້ອງການທ່ອງທ່ຽວໄປແຕ່ລະປະເທດໂດຍໃຊ້ເສັ້ນທາງລົດໄຟນີ້ນະ. ອັນນີ້ເໝາະທີ່ສຸດ ຂ້າພະເຈົ້າຄິດວ່າ. ສິ່ງສຳຄັນ ເສັ້ນທາງລົດໄຟນີ້ມັນພໍດີ ເຂົາເອີ້ນວ່າມັນຜ່ານກັບປະເທດທີ່ມີຕະຫຼາດບໍລິໂພກຂະໜາດໃຫຍ່ ເຊັ່ນວ່າປະເທດຈີນ, ປະເທດຣັດເຊຍເນາະ ເປັນຕົ້ນ. ເຊິ່ງບັນດາປະເທດເຫຼົ່ານີ້ລ້ວນແລ້ວແຕ່ມີຊັບພະຍາກອນທຳມະຊາດ ແລະ ກໍມີປະຊາກອນເປັນຈຳນວນຫຼາຍ. ປະຊາກອນໃນປະເທດເຫຼົ່ານີ້ລ້ວນແລ້ວແຕ່ເປັນຊົນຊັ້ນກາງສ່ວນໃຫຍ່. ໝາຍຄວາມວ່າບັນດາປະເທດເຫຼົ່ານີ້ມີຊົນຊັ້ນກາງສ່ວນໃຫຍ່ນັ້ນ ມັນກໍໝາຍຄວາມວ່າຈະສາມາດດຶງດູດເອົາການບໍລິໂພກຈາກປະເທດເຂົາເຈົ້າຫັ້ນໃຫ້ມັນຫຼາຍຂຶ້ນ ຫຼືວ່າມັນຫຼາຍຂຶ້ນນັ້ນເອງ. ເພາະສະນັ້ນຈຶ່ງເຮັດໃຫ້ກຳລັງຊື້ຂອງພວກເຂົາເຈົ້ານັ້ນມີສູງຂຶ້ນເປັນເງົາຕາມຕົວ. ພວກບັນດາສິນຄ້າກະເສດບໍ ສິນຄ້າອຸປະໂພກບໍລິໂພກອື່ນໆ ທີ່ພວກເຮົາມີທ່າແຮງບົ່ມຊ້ອນ ທີ່ຈະສາມາດສົ່ງອອກໄປຂາຍຍັງບັນດາປະເທດເຫຼົ່ານີ້ໄດ້, ພວກເຮົາກໍສາມາດໃຊ້ເສັ້ນທາງລົດໄຟສາກົນຄໍຣິດໍ 2 ນີ້ ຂົນສົ່ງໄປຂາຍຍັງບັນດາປະເທດເຫຼົ່ານີ້ໄດ້ ທ່ານຜູ້ຊົມ. ສິນຄ້າກະເສດບາງປະເພດທີ່ພວກເຂົາບໍ່ສາມາດປູກໄດ້ໃນປະເທດຂອງພວກເຂົາ, ພວກເຮົາສາມາດປູກໄດ້, ພວກເຮົາກໍສາມາດສົ່ງໄປຂາຍຍັງປະເທດຂອງພວກເຂົາໄດ້. ແລະ ສິນຄ້າໃດທີ່ພວກເຮົາບໍ່ສາມາດປູກໄດ້ ແຕ່ວ່າບັນດາປະເທດເຫຼົ່ານີ້ປູກໄດ້, ພວກເຮົາກໍສາມາດນຳເຂົ້າມາຈຳໜ່າຍໃນປະເທດລາວຂອງພວກເຮົາໄດ້ເຊັ່ນດຽວກັນ ທ່ານຜູ້ຊົມ. ໂດຍສະເພາະແມ່ນສິນຄ້າເຂດໜາວຊີ້ນະ, ສິນຄ້າກະສິກຳເຂດໜາວ ເຊິ່ງປະເທດລາວຂອງພວກເຮົານັ້ນກໍບໍ່ສາມາດປູກໄດ້ ຫຼືວ່າປະເທດອາຊີຕາເວັນອອກສຽງໃຕ້ນັ້ນບໍ່ສາມາດປູກໄດ້. ອັນນີ້ພວກເຮົາກໍສາມາດນຳເຂົ້າມາຂາຍໃນປະເທດລາວຂອງພວກເຮົາໄດ້ ແລະ ກໍຈຳໜ່າຍຕໍ່ໄປຍັງປະເທດອາຊີຕາເວັນອອກສຽງໃຕ້ໄດ້ເຊັ່ນດຽວກັນ ທ່ານຜູ້ຊົມ. ອັນນີ້ຄືຜົນປະໂຫຍດທີ່ມັນອາດຈະເກີດຂຶ້ນຈາກແລວເສັ້ນທາງລົດໄຟສາກົນຄໍຣິດໍ 2 ເຊິ່ງປະເທດລາວຂອງພວກເຮົານັ້ນໄດ້ຕັດສິນໃຈເຂົ້າໄປຮ່ວມນຳໂຄງການນີ້. ຂ້າພະເຈົ້າຄິດວ່າມັນເປັນຜົນປະໂຫຍດ ແລະ ກໍເປັນການດີຕໍ່ປະເທດລາວຂອງພວກເຮົາ ທີ່ຈະເຮັດໃຫ້ວິໄສທັດການປ່ຽນປະເທດລາວຈາກປະເທດແລນລັອກ ຫຼືວ່າປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍມາເປັນປະເທດບໍລິການທາງຜ່ານ ເຊື່ອມໂຍງເຊື່ອມຈອດ ແລະ ກໍກາຍເປັນສູນກາງໂລຈິສຕິກໃນອະນຸພາກພື້ນໄດ້ຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າເຊື່ອວ່າຢ່າງນັ້ນ. ແລະ ຖ້າຍ້ອນກັບໄປກ່ອນທີ່ເສັ້ນທາງລົດໄຟລາວຈີນ ຫຼືວ່າໂຄງການລົດໄຟລາວຈີນຈະເປີດນຳໃຊ້ນັ້ນ, ໂຄງການເສັ້ນທາງລົດໄຟລາວຈີນນີ້ກໍຖືກວິພາກວິຈານຫຼາຍເດ້ທ່ານຜູ້ຊົມ, ໂດຍສະເພາະແມ່ນຖືກວິພາກວິຈານດ້ານລົບຈາກປະເທດເພື່ອນບ້ານຂອງພວກເຮົານີ້, ໂດຍສະເພາະແມ່ນພວກຢູທູບເບີ, ພວກຄຣີເອເຕີ ຫຼືວ່າສຳນັກຂ່າວຕ່າງໆຂອງປະເທດເພື່ອນບ້ານ, ໂດຍສະເພາະແມ່ນປະເທດໄທ ວິພາກວິຈານກ່ຽວກັບໂຄງການເສັ້ນທາງລົດໄຟລາວຈີນນີ້ດ້ານລົບຫຼາຍເດີທ່ານຜູ້ຊົມ. ບໍ່ວ່າຈະເປັນການວິພາກວິຈານກ່ຽວກັບວ່າປະເທດລາວນີ້ຕິດໜີ້ປະເທດຈີນ ຫຼືວ່າຕິດກັບດັກໜີ້ຂອງປະເທດຈີນ, ໂດຍສະເພາະແມ່ນຕິດກັບດັກໜີ້ເສັ້ນທາງລົດໄຟລາວຈີນນີ້ໜັກສົມຄວນ. ນອກຈາກນັ້ນກໍຍັງມີຫາງສຽງວິພາກວິຈານວ່າ ເຖິງແມ່ນວ່າໂຄງການເສັ້ນທາງລົດໄຟລາວຈີນຈະສຳເລັດກໍແລ້ວແຕ່, ແຕ່ຄົນລາວ ຫຼືວ່າປະຊາຊົນລາວນີ້ ຈະບໍ່ມີປັນຍາຊື້ປີ້ລົດເພື່ອໃຊ້ບໍລິການເສັ້ນທາງລົດໄຟລາວຈີນຢ່າງແນ່ນອນ. ອັນນັ້ນຄືຄຳຊົງປະໝາດ ແລະ ກໍຄຳດູຖູກຢຽບຫຍາມຂອງຢູທູບເບີ, ຄຣີເອເຕີ ລວມທັງບັນດາສຳນັກຂ່າວກະແສຫຼັກ ແລະ ກໍກະແສຮອງຂອງປະເທດເພື່ອນບ້ານ. ນອກຈາກນັ້ນກໍຍັງມີສຳນັກຂ່າວຈາກ ນອກພູມິພາກ, ບໍ່ວ່າຈະເປັນຈາກປະເທດຍີ່ປຸ່ນ ແລະກໍຈາກປະເທດສະຫະລັດອາເມລິກາ ຫຼືແມ້ກະທັ່ງສະຫະພາບຢູໂຣບກໍເຊັ່ນດຽວກັນ, ກໍໄດ້ອອກມາວິພາກວິຈານກ່ຽວກັບເສັ້ນທາງລົດໄຟລາວຈີນນີ້ໃນແງ່ລົບ ຫຼືວ່າໃນດ້ານລົບມາໂດຍຕະຫຼອດ. ແຕ່ພວກເຂົາບໍ່ຄາດຄິດວ່າສິ່ງທີ່ພວກເຂົາວິພາກວິຈານມາຮອດປັດຈຸບັນນີ້ນັ້ນ ມັນສ້າງຜົນປະໂຫຍດອັນໃຫຍ່ຫຼວງແກ່ປະຊາຊົນລາວບັນດາເຜົ່າ ແລະກໍເຮັດໃຫ້ປະເທດລາວຂອງພວກເຮົານັ້ນມີລາຍຮັບມະຫາສານຈາກການເປີດນຳໃຊ້ເສັ້ນທາງລົດໄຟລາວຈີນນີ້. ພ້ອມກັນນັ້ນ, ມັນກໍຍັງເຮັດໃຫ້ປະເທດຕ່າງໆຢູ່ໃນພູມິພາກ, ໂດຍສະເພາະປະເທດເພື່ອນບ້ານຂອງລາວນັ້ນ ກໍໄດ້ຮັບຜົນປະໂຫຍດ ຫຼືວ່າໄດ້ຮັບອານິສົງໄປຕາມໆກັນ. ໂດຍສະເພາະບັນດາປະເທດເຫຼົ່ານີ້ກໍໄດ້ນຳໃຊ້ເສັ້ນທາງລົດໄຟລາວຈີນດັ່ງກ່າວນີ້ ຂົນສົ່ງ ຫຼືວ່າລຳລຽງສິນຄ້າທາງດ້ານການກະເສດ, ບໍ່ວ່າຈະເປັນໝາກຖົ່ວລຽນ, ໝາກມັງຄຸດ, ໝາກມ່ວງ ເປັນຕົ້ນ, ຂົນສົ່ງສິນຄ້າເຫຼົ່ານີ້ໄປຂາຍຍັງປະເທດຈີນ ຫຼືວ່າປະເທດທີສາມ ຫຼືສະຫະພາບຢູໂຣບ. ເຫັນບໍ່? ອັນນັ້ນຄືຜົນປະໂຫຍດທີ່ພວກເຂົາໄດ້ຮັບ. ມັນແຕກຕ່າງກັບຄຳວິພາກວິຈານ ແລະ ແຕກຕ່າງກັບຄຳຊົງປະໝາດຂອງພວກເຂົາເຈົ້າ ກ່ອນການເປີດນຳໃຊ້ເສັ້ນທາງລົດໄຟລາວຈີນນັ້ນ ຢ່າງອັດຕະໂນມັດ ຫຼືວ່າແບບຟ້າກັບດິນ ຫຼືວ່າໜ້າມືເປັນຫຼັງມື, ທ່ານຜູ້ຊົມ. ອັນນັ້ນຄືການບິດເບືອນຂໍ້ມູນຄວາມຈິງໃນການຮ່ວມມືກັນລະຫວ່າງລາວກັບຈີນ ຜ່ານເສັ້ນທາງລົດໄຟລາວຈີນຂອງສຳນັກຂ່າວ, ຂອງຄຣີເອເຕີ, ຂອງຢູທູບເບີ ທີ່ຍາມໃດກໍພະຍາຍາມເປັນປໍລະປັກ ແລະກໍພະຍາຍາມຂັດຂວາງການພັດທະນາ ແລະກໍຄວາມຈະເລີນຂອງປະເທດລາວພວກເຮົາມາໂດຍຕະຫຼອດນັ້ນເອງ, ທ່ານຜູ້ຊົມ. ແລະມາຮອດເວລານີ້ ພວກເຂົາເຫັນໄດ້ຢ່າງຊັດເຈນແລ້ວວ່າ ເສັ້ນທາງລົດໄຟລາວຈີນນັ້ນສ້າງຜົນປະໂຫຍດມະຫາສານໃຫ້ກັບປະເທດລາວ, ໂດຍສະເພາະສາມາດດຶງດູດເອົາການລົງທຶນ ແລະກໍສາມາດເອື້ອອຳນວຍໃຫ້ແກ່ການເດີນທາງທ່ອງທ່ຽວລະຫວ່າງປະເທດໄດ້ນຳອີກດ້ວຍ, ທ່ານຜູ້ຊົມ. ມັນຊ່ວຍຍູ້ດັນ, ຊ່ວຍສົ່ງເສີມບັນຍາກາດການທ່ອງທ່ຽວໃນປະເທດລາວຂອງພວກເຮົານີ້ໄດ້ຫຼາຍອີ່ຫຼີເດ້, ທ່ານຜູ້ຊົມ. ພວກທ່ານຈະສັງເກດເຫັນວ່າມີນັກທ່ອງທ່ຽວຈຳນວນບໍ່ນ້ອຍທີ່ເຂົ້າມານຳໃຊ້ເສັ້ນທາງລົດໄຟລາວຈີນ, ບໍ່ວ່າຈະເປັນປະເທດທີ່ພະຍາຍາມວິພາກວິຈານເນາະ ອັນກໍໄດ້ເຂົ້າມານຳໃຊ້ເສັ້ນທາງລົດໄຟລາວຈີນເຊັ່ນດຽວກັນ. ນອກຈາກນັ້ນແລ້ວກໍຍັງມີຜູ້ໂດຍສານຈາກບັນດາປະເທດໃນສະຫະພາບຢູໂຣບທີ່ເຂົ້າມາທ່ອງທ່ຽວປະເທດລາວນັ້ນ ກໍໄດ້ໃຊ້ເສັ້ນທາງລົດໄຟລາວຈີນນີ້ແຫຼະ ພະຍາຍາມເດີນທາງທ່ອງທ່ຽວຕາມຕົວເມືອງທ່ອງທ່ຽວສຳຄັນໆຕ່າງໆຂອງປະເທດລາວ, ບໍ່ວ່າຈະເປັນວັງວຽງ, ຫຼວງພະບາງ, ເມືອງສິງ ແລ້ວກໍອອກໄປໃສ່ປະເທດຈີນ ຫຼືມີອັນນັກທ່ອງທ່ຽວຈາກປະເທດຈີນນະ ກໍໄດ້ຫຼັ່ງໄຫຼກັນເຂົ້າມາທ່ຽວປະເທດລາວຜ່ານເສັ້ນທາງລົດໄຟລາວຈີນນີ້ເປັນຈຳນວນມະຫາສານ, ທ່ານຜູ້ຊົມ. ສິ່ງເຫຼົ່ານີ້ກໍລ້ວນແລ້ວແຕ່ສ້າງລາຍໄດ້ ຫຼືວ່າສ້າງປະໂຫຍດໃຫ້ກັບປະເທດລາວທັງນັ້ນ. ເຖິງແມ່ນວ່າລາຍໄດ້ດັ່ງກ່າວນັ້ນ ມັນຈະແບ່ງປັນຕາມສັດສ່ວນ ຕາມການຖືຫຸ້ນຂອງການຮ່ວມມືລົດໄຟລາວຈີນກໍຕາມ, ທ່ານຜູ້ຊົມ, ແຕ່ວ່າທີ່ແນ່ໆ ປະເທດລາວຂອງພວກເຮົານັ້ນໄດ້ຮັບຜົນປະໂຫຍດຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ໃນເມື່ອກ່ອນນັ້ນປະເທດອື່ນມັກວິພາກວິຈານດ້ານລົບກ່ຽວກັບການກໍ່ສ້າງເສັ້ນທາງລົດໄຟລາວຈີນນີ້, ທ່ານຜູ້ຊົມ. ແຕ່ວ່າໃນຄວາມເປັນຈິງແລ້ວ ພວກເຮົາກໍເຫັນໄດ້ຢ່າງຊັດເຈນ ມາຮອດປັດຈຸບັນນີ້ ມັນສ້າງຜົນປະໂຫຍດໃຫ້ກັບປະເທດລາວຂອງພວກເຮົາແບບບໍ່ມີໃຜສາມາດປະຕິເສດໄດ້. ນອກຈາກເສັ້ນທາງລົດໄຟລາວຈີນແລ້ວ, ລາວເອງ ໂດຍສະເພາະລັດຖະບານລາວຂອງພວກເຮົານີ້ ກໍໄດ້ພະຍາຍາມກໍ່ສ້າງພື້ນຖານໂຄງລ່າງຂະໜາດໃຫຍ່, ໂດຍສະເພາະແມ່ນກ່ຽວກັບການຄົມມະນາຄົມຂົນສົ່ງນີ້. ທັງນີ້ກໍເພື່ອປ່ຽນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ຫຼືວ່າປະເທດປິດຫັ້ນແຫຼະທ່ານຜູ້ຊົມ, ໃຫ້ກາຍເປັນປະເທດບໍລິການທາງຜ່ານເຊື່ອມໂຍງເຊື່ອມຈອດ ແລະກໍກາຍເປັນສູນກາງໂລຈິສຕິກໃນອະນຸພາກພື້ນ. ເຊິ່ງໃນໄລຍະນີ້ທ່ານຜູ້ຊົມກໍຈະເຫັນແບບດຽວກັບຂ້າພະເຈົ້າເຫັນ, ລັດຖະບານລາວໄດ້ພະຍາຍາມພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມນີ້ຫຼາຍອີ່ຫຼີທ່ານຜູ້ຊົມ, ບໍ່ສະເພາະແຕ່ໂຄງການກໍ່ສ້າງເສັ້ນທາງລົດໄຟລາວຈີນສ່ວນຂະຫຍາຍ, ໂດຍສະເພາະແມ່ນໄດ້ມີການປັບປຸງກ່ຽວກັບພື້ນຖານໂຄງລ່າງຢູ່ນາເຕີຍ ຫຼືວ່າບໍ່ເຕັນຫັ້ນ ກໍໄດ້ມີການຂະຫຍາຍ ຫຼືວ່າໄດ້ມີການປັບປຸງໃຫ້ສາມາດຮອງຮັບຂະບວນການເດີນທາງຂອງລົດໄຟນີ້ໃຫ້ມັນຫຼາຍຂຶ້ນ. ນອກຈາກນັ້ນແລ້ວກໍຍັງມີໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດນາມ ນັບຕັ້ງແຕ່ແຂວງຄຳມ່ວນຫາທ່າເຮືອວຸງອານ. ອັນນີ້ລັດຖະບານລາວກໍໄດ້ພະຍາຍາມເຄັ່ງຂ້ຽວເລັ່ງລັດ ແລ້ວກໍຜັກດັນໃຫ້ຜູ້ໄດ້ຮັບສຳປະທານນີ້ ພະຍາຍາມກໍ່ສ້າງໃຫ້ມັນສຳເລັດພາຍໃນປີ 2030. ນອກຈາກນັ້ນກໍຍັງມີໂຄງການກໍ່ສ້າງເສັ້ນທາງດ່ວນວຽງຈັນຮ່າໂນ້ຍ, ເສັ້ນທາງດ່ວນວຽງຈັນບໍ່ເຕັນ, ເສັ້ນທາງດ່ວນວຽງຈັນປາກເຊ ສັດລົງໄປໃສ່ອັນປະເທດກຳປູເຈຍແບບຊີ້ນະ. ຖ້າວ່າບັນດາໂຄງການກໍ່ສ້າງເຫຼົ່ານີ້ສຳເລັດ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດນາມ ນັບຕັ້ງແຕ່ແຂວງຄຳມ່ວນຫາທ່າເຮືອວຸງອານສຳເລັດເມື່ອໃດ, ມັນຈະພິກໂສມໃບໜ້າ ຫຼືວ່າມັນຈະປ່ຽນແປງໃບໜ້າຂອງປະເທດລາວໄປແບບໜ້າມືເປັນຫຼັງມື ຫຼືວ່າ ປ່ຽນແປງໄປແບບຟ້າກັບເຫວຢ່າງຫຼີກລ່ຽງບໍ່ໄດ້ທ່ານຜູ້ຊົມ. ເພາະເສັ້ນທາງດັ່ງກ່າວນີ້ ມັນຈະສາມາດດຶງດູດເອົາການຂົນສົ່ງສິນຄ້າຈາກບັນດາປະເທດເພື່ອນບ້ານຂອງພວກເຮົານີ້ນະ ໂດຍສະເພາະແມ່ນປະເທດໄທນີ້ໄດ້ຫຼາຍສົມຄວນ. ບັນດາໂຮງຈັກໂຮງງານທີ່ຕັ້ງຢູ່ໃນພາກອີສານຂອງປະເທດໄທນີ້ ກໍຈະຫັນມາໃຊ້ເສັ້ນທາງລົດໄຟລາວຫວຽດນາມນີ້ຫຼາຍຂຶ້ນ ເພາະວ່າເສັ້ນທາງດັ່ງກ່າວນີ້ມັນມີໄລຍະການເດີນທາງສັ້ນພຽງແຕ່ 147 ກິໂລແມັດເທົ່ານັ້ນທ່ານຜູ້ຊົມ ອອກໄປຫາທ່າເຮືອ. ທຽບໃສ່ການຂົນສົ່ງຈາກພາກອີສານໄປຍັງທ່າເຮືອຄອງເຕີຍ ຫຼືວ່າທ່າເຮືອລາດກະບັງຂອງປະເທດໄທນັ້ນ ປະມານຢູ່ 600 ຫາ 800 ກິໂລແມັດ. ເພາະສະນັ້ນ ມັນຈະເຫັນຄວາມແຕກຕ່າງທາງດ້ານໄລຍະທາງນີ້ຊັດເຈນທີ່ສຸດທ່ານຜູ້ຊົມ. ນັກລົງທຶນເຂົາຈະເລືອກການຄຸ້ມຄ່າ ເລືອກປະຢັດຕົ້ນທຶນ ນັ້ນມັນກໍໝາຍຄວາມວ່າ ເຂົາຈະເລືອກໃຊ້ເສັ້ນທາງລົດໄຟລາວຫວຽດນາມ ແລະ ມັນຈະເຮັດໃຫ້ພວກເຂົາເຈົ້ານັ້ນສາມາດຫຼຸດຜ່ອນຕົ້ນທຶນໃນການລຳລຽງຂົນສົ່ງສິນຄ້າ, ຫຼຸດຜ່ອນຕົ້ນທຶນການຜະລິດ ແລະ ຈະເຮັດໃຫ້ສິນຄ້າຂອງພວກເຂົາເຈົ້ານັ້ນທີ່ສົ່ງອອກໄປຍັງຕ່າງປະເທດນັ້ນ ມີຄວາມສົດຫຼາຍກວ່າສົ່ງຜ່ານທ່າເຮືອລາດກະບັງ ແລະ ກໍທ່າເຮືອຄອງເຕີຍ. ອັນນີ້ປະຕິເສດບໍ່ໄດ້ທ່ານຜູ້ຊົມ. ທີ່ສຳຄັນ ຖ້າຫາກວ່າສາຍພົວພັນລະຫວ່າງລາວກັບໄທຍັງສະເໝີຕົ້ນສະເໝີປາຍ, ບໍ່ມີຂໍ້ຂັດແຍ່ງທາງດ້ານການເມືອງ ແລະ ບໍ່ເກີດສົງຄາມລະຫວ່າງກັນນັ້ນ ຫຼືວ່າບໍ່ພະຍາຍາມຫາເລື່ອງຍຸແຍ່ໃຫ້ເກີດຂໍ້ຖົກຖຽງ ຫຼືວ່າຜິດຖຽງກັນນັ້ນ, ແນ່ນອນ ນັກລົງທຶນໄທກໍຈະຍັງນຳໃຊ້ເສັ້ນທາງຢູ່ໃນປະເທດລາວ ໃນການລຳລຽງຂົນສົ່ງສິນຄ້າ ຜ່ານໄປຍັງປະເທດຈີນ, ຜ່ານໄປຍັງປະເທດຫວຽດນາມ ຫຼືວ່າຜ່ານໄປຍັງສະຫະພາບຢູໂຣບຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຂໍຄອນເຟີມ ແລະ ມັນບໍ່ໜ້າຈະມີການພິກໂຜ ຫຼືວ່າປ່ຽນແປງໄປແຕ່ຢ່າງໃດທ່ານຜູ້ຊົມ. ອັນນີ້ພວກເຮົາຕ້ອງຊ່ວຍໆກັນໃນການສ້າງບັນຍາກາດທີ່ເອື້ອອຳນວຍໃຫ້ແກ່ນັກລົງທຶນເຂົ້າມານຳໃຊ້ເສັ້ນທາງກໍດີ ຫຼືວ່າການສົ່ງເສີມການກໍ່ສ້າງ ການພັດທະນາພື້ນຖານໂຄງລ່າງທາງດ້ານການຄົມມະນາຄົມນີ້ ເພື່ອໃຫ້ປະເທດລາວສາມາດບັນລຸວິໄສທັດໃນການບໍລິການທາງຜ່ານ ແລະ ກໍກາຍເປັນສູນກາງໂລຈິສຕິກໃນອະນຸພາກພື້ນ ແລະ ກໍໃນລະຫວ່າງບັນດາປະເທດສະຫະພາບຢູໂຣບກັບອາຊີຕາເວັນອອກສຽງໃຕ້ຂອງພວກເຮົານີ້ ໃຫ້ມັນບັນລຸລຸລ່ວງໄປໄດ້ໂດຍໄວນັ້ນເອງທ່ານຜູ້ຊົມ. ຕ້ອງຊ່ວຍໆກັນຄົນລະໄມ້ຄົນລະມື ຈຶ່ງຈະເຮັດໃຫ້ວຽກງານດັ່ງກ່າວນີ້ສາມາດລຸລ່ວງສຳເລັດໄປໄດ້ຕາມທີ່ພັກ ກໍຄືລັດຖະບານໄດ້ຕັ້ງເປົ້າເອົາໄວ້ນັ້ນເອງທ່ານຜູ້ຊົມ. ສະບາຍດີ.